ໜຶ່ງຮ້ານອາຫານທີ່ເປີດໃໝ່ໃຈກາງນະຄອນຫຼວງວຽງຈັນຂອງພວກເຮົາ ເຈົ້າ ໂດຍມີອາຫານຈີນຫຼາກຫຼາຍປະເພດທີ່ເປັນເອກະລັກຂອງຈີນໂດຍສະເພາະ. ນອກຈາກນັ້ນ, ຮ້ານຂອງເພິ່ນຍັງໄດ້ສ້າງວຽກເຮັດງານທຳ, ເຊິ່ງປັດຈຸບັນນີ້ກຳລັງເປີດຮັບສະໝັກພະນັກງານເກືອບ 50 ຄົນ. ຮ້ານຊີເມີນຊິງເປີດໃຫ້ບໍລິການລູກຄ້າແລ້ວ, ເຊິ່ງເປັນຮ້ານອາຫານທີ່ເປັນເອກະລັກຂອງຈີນໂດຍສະເພາະ, ບໍ່ວ່າຈະເປັນປະເພດປີ້ງຈີນ, ເຊິ່ງເປັນອີກໜຶ່ງເມນູທີ່ຄົນລາວເຮົາມັກຮັບປະທານກັນ. ໂດຍທ່ານນາງເກສອນ ສໍພາບຈະເລີນ, ຜູ້ບໍລິຫານຮ້ານຊີເມີນຊິງ ກໍໄດ້ໃຫ້ສຳພາດກັບທີມຂ່າວໂທລະພາບນະຄອນຫຼວງວຽງຈັນຂອງພວກເຮົາວ່າ, ຮ້ານຂອງພວກເຮົາແມ່ນເປີດຂຶ້ນມາເພື່ອບໍລິການລູກຄ້າທັງພາຍໃນ ແລະ ຕ່າງປະເທດ, ໂດຍສະເພາະແມ່ນນັກທ່ອງທ່ຽວຊາວຈີນທີ່ໄດ້ເດີນທາງມາທ່ອງທ່ຽວນະຄອນຫຼວງວຽງຈັນ ໄດ້ມາໃຊ້ບໍລິການ ແລະ ລອງຊິມອາຫານທີ່ເປັນເອກະລັກຂອງຈີນແທ້ໆ. ຂ້າພະເຈົ້າເກສອນ ສໍພາບຈະເລີນ ໃນນາມຜູ້ຕາງໜ້າຜູ້ບໍລິຫານຮ້ານວຽງຈັນຊີເມີນຊິງ ເຊິ່ງເປັນຮ້ານສະປາ ແລະ ກະປີ້ງຈີນເນາະ. ເຖິງວ່າທາງຮ້ານພວກເຮົາຈະມີບໍລິການປີ້ງຈີນ ແລ້ວກໍຈະມີນວດສະປາເນາະ, ເຊິ່ງປັດຈຸບັນເຮົາເປີດນວດສະປາແມ່ນ 8 ໂມງເຊົ້າ ຈົນເຖິງ 3 ໂມງກາງຄືນເນາະ ແລະ ຮ້ານປີ້ງຈີນຂອງພວກເຮົາເນາະ ຈະເປີດຕັ້ງແຕ່ 4 ໂມງແລງຈົນຮອດ 3 ໂມງກາງຄືນ. ຖ້າວ່າທ່ານໃດກາຍໄປກາຍມາ ກໍຝາກແວ່ອຸດໜູນໄດ້ເດີເຈົ້າ. ເຊິ່ງວ່າປີ້ງຈີນຂອງພວກເຮົາຈະມີຄວາມພິເສດ ກໍຄືຈະມີລົດຊາດຂອງທຸກພາກທຸກແຂວງຂອງປະເທດຈີນເລີຍ, ບໍ່ໄດ້ເນັ້ນວ່າຈະເປັນແຂວງໃດແຂວງໜຶ່ງເນາະ. ເຮົາຈະມີລວມຢູ່ໃນນີ້ ກໍຄືຈະມີຕັ້ງແຕ່ອາຫານທະເລເນາະ, ຈະເປັນຊີ້ນ ເປັນໝູ ງົວ ໄກ່ ປາ ຈະມີທຸກຢ່າງເລີຍເນາະ ປີ້ງຈີນ. ໂດຍສະເພາະແລ້ວພວກເຮົາຈະເຮັດແບບວ່າລາຄາກັນເອງເນາະ, ລາຄາບໍ່ແພງ ແບບວ່າໃຫ້ຄົນລາວເຮົາໄດ້ສາມາດໄດ້ແວ່ຊິມໄດ້ເນາະເຈົ້າ. ປີ້ງຈີນຂອງເຮົານັ້ນເປີດເວລາ 4 ໂມງແລງຈົນຮອດ 3 ໂມງເຊົ້າເຈົ້າ. ສະຖານທີ່ກໍຄືຕັ້ງຢູ່ບ້ານຂົວຫຼວງ ຮ່ອມໃຊ້ສວຍກັນກັບວັດຂົວຫຼວງເລີຍເຈົ້າ, ໃກ້ໆກັບຫ້າແຍກຕະຫຼາດແລງໜອງດ້ວງ, ລ້ຽວມາທາງຂົວຫຼວງ ເຮົາຈະເຫັນເລີຍປະມານ 50 ແມັດ ເຮົາກໍຈະຫຼຽວເຫັນຮ້ານວຽງຈັນຊີເມີນຊິງຂອງພວກເຮົາຕັ້ງຢູ່ດ້ານຊ້າຍມືເລີຍນະເຈົ້າ. ສຳລັບລູກຄ້າທ່ານໃດທີ່ຢາກຈະມາຊິມອາຫານຈີນ ຫຼື ສົນໃຈຢາກຈະປະກອບອາຊີບເພື່ອສ້າງລາຍຮັບ, ກໍສາມາດເຂົ້າມາສະໝັກໄດ້ທີ່ຮ້ານຂອງເພິ່ນ, ເຊິ່ງຈະເປີດຮັບພະນັກງານຫຼາຍຕຳແໜ່ງ ກໍຄື ພະນັກງານທຳຄວາມສະອາດ, ພະນັກງານເສີບ ແລະ ອື່ນໆ, ລວມທັງໝົດເກືອບ 50 ຄົນ. ສ່ວນສະຖານທີ່ຂອງເພິ່ນແມ່ນຕັ້ງຢູ່ບ້ານຂົວຫຼວງ, ເມືອງຈັນທະບູລີ, ນະຄອນຫຼວງວຽງຈັນ. ສາມາດເຂົ້າໄປສອບຖາມລາຍລະອຽດກັນໄດ້ ຫຼື ໂທທີ່ເບີ 020 2822 2808.